ສະບາຍດີ. ມື້ນີ້ຊິພາພີ່ນ້ອງໄປທ່ຽວປາສາດເມືອງໂນນແບກ. ຕອນນີ້ໃຫ້ເບິ່ງໃຫ້ຊົມທາງໂບດ ໂບດຂອງເມືອງໂນນແບກ ຢູ່ອ້ອມຂ້າງ. ຢາກໃຫ້ເບິ່ງການກໍ່ສ້າງ ສະຖາປະນິກະກຳຂອງຊາວເຢຍລະມັນ ສ້າງເຮືອນ ສ້າງຊານ ສ້າງປາສາດ ສ້າງໂບດ ສ້າງຖະໜົນຫົນທາງ. ອັນນີ້ກໍທາງຍ່າງຂຶ້ນໄປຫໍປາສາດ. ຂຶ້ນຄ່ອຍຂຶ້ນໄປເລີຍ ທາງຂຶ້ນໄປ ຄ່ອຍຍ່າງຄ່ອຍຂຶ້ນໄປຫໍປາສາດ. ອັນນີ້ຄືຮູບປັ້ນຂອງຜູ້ທີ່ມີຊື່ສຽງໃນການກໍ່ສ້າງເມືອງໂນນແບກ. ຍ່າງເບິ່ງໄປນຳກັນເດີນີ້ ມີຄົນຫຼາຍນີ້ ທ່ອງທ່ຽວມາ ມາທ່ຽວເມືອງໂນນແບກ ແລ້ວມາຜ່ານນີ້ແຫຼະ ເປັນພູແທ້. Just go this way or this way. Just go, like, choose, like, yeah. ນີ້ເປັນບ່ອນເຂົາຂາຍເບຍ ເບຍທີ່ເຂົາເຮັດເອງ ເຮັດມາໄດ້ຫຼາຍປີ ຫຼາຍຄອບຄົວຕາມບ່ອນເຂົາເຮັດຢູ່ນັ້ນ ພື້ນດິນ ເຫັນຫຼາຍຄົນມາກະມາລອງເບຍ ເຂົາວ່າແຊບ ເຂົາກໍລຽນແຖວກັນຊື້ກັນ ເປັນເລື່ອງຊື່ສຽງໂດ່ງດັງ ໃຜມາທ່ຽວເມືອງໂນນແບກ ມາທ່ຽວເຢຍລະມັນ ມາລອງມາຊິມ ເຄີຍໄດ້ໄປລອງ. ສະຖານທີ່ທາງເທິງຄົນນີ້ ມື້ນີ້ຄືແມ່ນເຂົາຈັດງານຄົນຫຼາຍ ແລ້ວສະຖານທີ່ໂຕນີ້ແມ່ນ ເພາະວ່າເປັນສະຖານທີ່ທີ່ປະຫວັດສາດຂອງພວກກະຕ່າຍ ຕາຍມາກິນຄົນວ່າຊັ້ນ ວ່າປະຫວັດສາດ ປະຫວັດມັນມາ ກະຕ່າຍກິນຄົນ ມີຄວາມສຳຄັນແບບໃດກໍ ແຕ່ວ່າຄົນມາທ່ຽວມາຫຼາຍແທ້. ເຮັດພວກກະຕ່າຍ ຕາຍເອົາ ຄາບກະດູກ. Jetzt kommt so eine kleine Stimme aus dem Off, völlig unbe لا لا، مثلا مش هقول احلى مقابلات عمري عملتها مع زميلي. ເຮົາກໍຊິເລີ່ມຍ່າງຂຶ້ນຕາມຂັ້ນໄດຂຶ້ນຫໍປາສາດ. ມາຮອດເທິງ ສ່ອງລົງໄປທາງລຸ່ມ ສ່ອງລົງໄປຫາເມືອງ ເພາະມັນສູງກວ່າໝູ່ຢູ່ແລ້ວ ສ່ອງລົງໄປເຫັນເມືອງ ບ້ານເຫັນເມືອງຢູ່. ຖານທີ່ບ່ອນເຮົາຢູ່ນີ້ມັນເປັນສວນດອກໄມ້ ສວນດອກໄມ້ຂອງຫໍປາສາດ ເປັນບ່ອນເຂົານັ່ງຫຼິ້ນ ນັ່ງກິນອາກາດແບບນີ້. ອັນນີ້ກໍເປັນບ່ອນສະຖານທີ່ ບ່ອນຫຼິ້ນ ບ່ອນນີ້ກັນ ແຕ່ວ່າມັນເປັນສວນດອກໄມ້ ສວນແບບເຄື່ອງຫຼິ້ນນຳ. ນີ້ເປັນກຳແພງຮອບປາສາດເລີຍ. ອັນນີ້ເປັນປະຕູທາງເຂົ້າ ທຸກທາງຂຶ້ນມາ ມັນມີຫຼາຍທາງຂຶ້ນມາ ແຕ່ລະບ່ອນມັນມີປະຕູຂອງເຂົ້າໄປຢູ່ໃນຕົວຫໍປາສາດ. ມີປະຕາງປະຕູ ອັດໄປຫຍັງ. ສະໄໝເກົ່າອາດເປັນລໍ້ມ້າລໍ້ຫຍັງ ເອົາເຂົ້າໄປທາງນີ້ ຕາມເຫັນຢູ່ໃນວັດ ໃນໜັງ. ນີ້ກໍເຂົ້າມາຢູ່ໃນເດີ່ນຂອງຫໍປາສາດ. ເປັນມີກຳແພງຮອບ ກຳແພງໜາ ກຳແພງໃຫຍ່. ເພື່ອປ້ອງກັນບໍ່ໃຫ້ທາງອື່ນມາບຸກຮານ ເປັນສະໄໝຂອງຊີວິດປົກຄອງບ້ານເມືອງ ຄ້າຍທະຫານນີ້ນະ. We put this all. ເບິ່ງພາບລົງໄປທາງລຸ່ມເມືອງ ມາຮອດນີ້ກໍຂໍລາໄປກ່ອນເດີ ກໍພຽງເທົ່ານີ້ກ່ອນ. ໃຜມັກ ໃຜຖືກໃຈ ກົດໄລກົດແຊໃຫ້ແດ່ເດີ ກົດຊັບສະໄຄຣ ເພື່ອເປັນກຳລັງໃຈ ການເຮັດຄລິບໃນຄາວໜ້າ.